ນີ້ຈຳປາລາວໄດ້ມາເຖິງວັດພູສະເຫຼົ່າ. ຈຳປາລາວມາວັດພູສະເຫຼົ່າມື້ນີ້ກະວັນທີ 27 ເດືອນ 5 2018 ແຕ່ວ່າບັນຍາກາດວັດພູສະເຫຼົ່າມື້ນີ້ມີຄວາມງົດງາມ ແລະກະທີ່ວ່າຫາບ່ອນໃດປຽບບໍ່ໄດ້ແລ້ວ. ອ່ະ ສະໝັກອ່ະ. ມື້ນີ້ຈຳປາລາວຊິເອົາພາບທີ່ແສນງົດງາມລົງຝາກພີ່ນ້ອງທາງຢູທູບທີ່ຕິດຕາມຈຳປາລາວຢູ່ໃນຂະນະນີ້ເນາະ. ບັນຍາກາດທີ່ວ່າມີຄວາມອຸດົມສົມບູນ ທຳມະຊາດທີ່ວ່າງົດງາມເນາະ. ອັນນີ້ຄືໂຕທີ່ວ່າເປັນຈຸດດຶງດູດຂອງດິນແດນລາວໃຕ້. ເຖິງຈຳປາລາວທີ່ບໍ່ໄດ້ເກີດໃນດິນແດນລາວໃຕ້, ເຖິງຈຳປາລາວທີ່ເກີດຢູ່ທາງເໜືອ, ຈຳປາລາວກໍມີຄວາມທີ່ວ່າມັກໃນດິນແດນລາວໃຕ້ແຫ່ງນີ້. ເອົາ ທຳມະຊາດທີ່ສວຍສົດງົດງາມເນາະ. ໂທດເດີທີ່ມີຄຳໄທນຳ. ອັນນີ້ຄືພະພຸດທະເຈົ້າທີ່ວ່າຄົນຫຼາກຫຼາຍທີ່ມາສັກກາລະບູຊາໃນພູສະເຫຼົ່າແຫ່ງນີ້ເນາະ.